ຽງຜ່ານໂປດ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍພາລູກເມຍເຂົ້ານອນໄຮ່ ມື້ນີ້ກໍຊິໄປນອນເຝົ້າໄຮ່ ເພາະວ່າມີສັດປ່າທີ່ມາກັດມາກິນສາລີເຂົ້າໂພດຂອງເຮົາເນາະ ຊິໄປນອນເບິ່ງ. ສະບາຍດີ. ຈັ່ງໃດ ເມື່ອຍຢູ່ບໍ່ລູກ? ເມື່ອຍ. ເມື່ອຍແຮງ? ເມື່ອຍແຮງ. ເປັນຫຍັງ? ຈັກໜ້ອຍຮອດໄຮ່ກິນໝາກແຕງ ກິນສາລີ. ໄປ ໄປລູກໄປ ລຸກຂຶ້ນ ເດີນທາງ. ຮອດໄຮ່ລຽບຮ້ອຍ. ຮອດໄຮ່ປຶບ ແລ້ວກໍຊິໄປຢາມກັບໂຕເຮົາໃສ່ໄວ້. ເຮົາຍ່າງໄປໄຮ່ ບາດເພື່ອຊິຮອດໄຮ່ກໍເຕັມທີ່ພີ່ນ້ອງເອີຍ. ປ້າ ເຫື່ອແຕກເຫື່ອແຕນ ເຈະເຄື່ອງອີກໜັກ. ເຮົາພັກຜ່ອນເຊົາເມື່ອຍ ແລ້ວກະຊິໄປຫຼົກກ້າທີ່ເຮົາກາໄວ້ ບ່ອນໃດຕົ້ນເຂົ້າມັນຫ່າງ ເຮົາກະຈະດຳໃສ່ ແລ້ວກະອີກຢ່າງມາຫຼົກກ້າອັນໝາກພິກເນາະ ແລ້ວກະຊິດຳບ່ອນໃດມັນຫ່າງ ກະຊິດຳຕື່ມ. ເຮົາຫຼົກເບ້ຍໝາກພິກ ເຮົາປູກຂະຫຍາຍ ແຕ່ບ່ອນນີ້ມັນຖີ່. ະມານນີ້ແຫຼະ ເພາະວ່າເຂດນີ້ໝາກພິກເບິດ. ເບ້ຍໝາກພິກນີ້ເຮົາບໍ່ປູກຕັ້ງ ປູກໜໍ່ໜ້ອຍໜຶ່ງ ປູກສະຫຼຽງເອົາ. ຊ່ວງນີ້ພໍດີແລ້ວ ເຮົາໄປຫາອັນດຳໝາກພິກ ແລ້ວກະຕົ້ນເຂົ້າ ບ່ອນໃດມັນຫ່າງກະເຮົາໄປດຳລຽບຮ້ອຍ ແລ້ວກະຊິກຽມໄປເອົາສາລີ ກະໂພດ ໝາກແຕງ ຊິເມືອເຮັດອາຫານການກິນນີ້ແຫຼະ. ຊ່ວງນີ້ກະປະມານ 3 ໂມງ. ເອົາແຖວນີ້ເລີຍ ໂຕນີ້ ເລືອກເອົາໂຕໃດມັນແກ່ແລ້ວ. ໂຕນີ້ນີ້ໜູ ກັດຈັກໜູຈັກສັບຫຍັງ. ຈັກໜ້ອຍກາງຄືນເຮົາຊິໄປການເບິ່ງ ຈະຊິພໍ້ຫຼືບໍ່. ພໍແລ້ວສ່ຳນີ້ ໄປຊອກເບິ່ງໝາກແຕງອີກ. ສາລີພໍລະ ເອົາໄວ້ມື້ໜ້າອີກ. ດູເດ້ ພໍດີແລ້ວເຮົາໄປຕັດຟືນເພື່ອເອົາໄວ້ດັງຂ້າງໜ້າ ເວລາເຮົາໄປນອນໄຮ່ ຊິໄປໃສ່ກັບນີ້ແຫຼະ ເພາະວ່າໜູ ຫຼືວ່າສັງມັນກິນອັນສາລີເຮົາຫຼາຍ ຊິໄປໃສ່ເບິ່ງ. ພໍດີແລ້ວ ໄປໃສ່ກັບ 10 ປາຍຫຼັງ. ຊ່ວງນີ້ກະ 4 ໂມງ. ນ້ອງບົວຄຳ ມື້ແລງຊິເຮັດເຂົ້າຫຍັງກິນ? ເຂົ້າສາລີ. ເຂົ້າສາລີບໍ່? ນ້ອງບົວພາເພິ່ນວ່າຊິຂູດສາລີຕອນແລງ ເພາະວ່າເຮົາບໍ່ໄດ້ຖືເຂົ້າຈາກບ້ານ ເພາະວ່າມີແຫຼະສາລີເຂົ້າໂພດຢູ່ໃນໄຮ່. ຊ່ວງນີ້ນີ້ບໍ່ອຶດເຂົ້າກິນຢູ່ໃນໄຮ່ ຜັກກໍມີຫຼາຍ ຜັກທອງ ຜັກບວບ ຢູ່ໃນໄຮ່ ໝາກແຕງກໍມີ. ຊ່ວງນີ້ກໍພໍດີ 5 ໂມງ ຊິແຕ່ງຢູ່ແຕ່ງກິນນີ້ລະ. ອັນນີ້ໝາກແຕງ ຊິຕົ້ມເອົາ ຫຼືວ່າແກງເອົາ. ສາລີນີ້ກໍໃຫ້ນ້ອງບົວພາເພິ່ນຂູດ ເຮັດເຂົ້າກິນ ຊິຫຸງເອົາ. ຈະບໍ່ໄດ້ຖືເຂົ້າສານ? ມີ. ເຂົ້າສານເຮົາໃສ່ຈອກໜຶ່ງ ເອົາໃຫ້ປ່ອນກັບສາລີ. ເອົາປ່ອນບໍ່? ປ່ອນກັບເຂົ້າສານ. ຫົກຫົວພໍຕິ? ຮະ? ພໍແລ້ວ. ພໍແລ້ວເນາະ. ພໍດີເຮົາມາແຕ່ອາບນ້ຳ ແລ້ວກະມາແຕ່ງກິນ ເອົາສາລີນີ້ມາຂູດ ເພາະວ່ານ້ຳຢູ່ບ່ອນເຮົາອາບໃກ້ໆ ເຮົາຕ້ອງໄດ້ລົງຫ້ວຍພຸ້ນແຫຼະ. ສະໄໝປູ່ຍ່າ ສະໄໝກ່ອນບໍ່ມີເຂົ້າສານ ມີແຕ່ຮອດຍາມສາລີ ເຂົາເອົາສາລີຢູ່ນີ້ແຫຼະ ເຮັດເປັນເຂົ້າກິນ ແຊບຫວານ. ນີ້ ຈັກໜ້ອຍເພິ່ນຂູດແລ້ວ ແລ້ວກະຊິປົ່ນກັບອັນນັ້ນ. ດຽວເຮົາ ເອົາໂພດມາໃສ່ ປົນກັນກັບເຂົ້າເລີຍ. ນັ່ງລໍຖ້າເຂົ້າໂພດສຸກ. ຍັງ ໂອ້ ສຸກລຽບຮ້ອຍ. ໂອ້ ສຸກແລ້ວ. ເຮັດອາຫານບາດນີ້. ຜັກ ນີ້ຜັກທອງ. ນີ້ ຕົວນີ້ແຫຼະ ເຮົາຊິເຮັດອາຫານການກິນມື້ນີ້ເນາະ. ນີ້ເຫັດປວກ ແລ້ວກະໄກ່ຕົວເຮົາຍ່າງໄວ້ ນີ້. ຂ່າເຮົາກໍໃສ່ແລ້ວ. ເຕັມໝໍ້ເລີຍ. ລູກນີ້ສົງໄສຫິວເຂົ້າແລ້ວ ຂອງກິນຍັງບໍ່ທັນສຸກ. ອົດທົນກ່ອນລູກ ໜ້ອຍໜຶ່ງ. ບ່າວຕ້ອມຍັງຢູ່ເຮືອນ ບ່າວຕ້ອມລາວເບິ່ງເຮືອນ. ໃສ່ເຄື່ອງຫອມ ເຄື່ອງຫ ຫອມໃສ່ໜ້ອຍດຽວ ເມື່ອກີ້ເຮົາກໍໃສ່ແລ້ວ. ສຸກຮຽບຮ້ອຍ. ສຸກຮຽບຮ້ອຍ. ໂອ້ ໜຽວຄັກ ເຂົ້າເໂພດ. ປາ ພໍດີເຕັມເລີຍ. ບານ. ເອົ້າ ເຈົ້າທີ່ເຈົ້າທານ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າເດີ ໄປນອນໃຊ້ຊີວິດຊີວາໃນປ່າໃນດົງ ຂໍໃຫ້ປອດໄພ ໃຫ້ຢູ່ດີມີແຮງ. ມາ ມາ ພໍ່ແມ່ພີ່ນ້ອງທຸກຄົນ ມາກິນເຂົ້ານຳກັນ ກິນຢູ່ໄຮ່ຢູ່ສວນນີ້ແຫຼະ ແນວນີ້ແຫຼະອາຊີບເຮົາ. ກິນ ກິນລູກກິນ. ຕົ້ມໝາກແຕງ ຫຼືວ່າແກງໝາກແຕງ ເຂົ້າສາລີ ແນວນີ້ແຫຼະ ສະໄໝປູ່ຍ່າພໍ່ແມ່ຂອງເຮົາ ສະໄໝກ່ອນ ບໍ່ມີເຂົ້າສານກິນ ແລ້ວກະຮອດຍາມລະດູການສາລີ ກະມີແຕ່ຂູດສາລີກິນ ພໍ່ແມ່ເຮົາລ້ຽງເຮົາຕອນຍັງນ້ອຍໆ. ສຳລັບຄອບຄົວເຮົານີ້ ສ່ຳນີ້ກະແຊບແຫຼະ ເຂົ້ານີ້ ເພາະວ່າຕອນນ້ອຍໆກະເຄີຍກິນແບບນີ້ ກິນຕະຫຼອດ ແມ່ເຮົາລ້ຽງເຮົາແບບນີ້ແຫຼະ. ເຂົ້າສາລີນີ້ມັນອາດຈະຫວານ ເວລາເຮົາກິນລົງໄປ. ຫວານຄັກ ຫວານຕວຍໆ. ກິນເຂົ້າຢູ່ຫຼັງກະຕູບ ຊົມບັນຍາກາດແດ່ ມ່ວນຄັກຢູ່. ແລ້ວຟັງສຽງຈີລີຈີລໍ. ມາ ມາເດີ ພໍ່ແມ່ເອີຍ ກິນເຂົ້າ ຊ່ວງ 8-9 ໂມງນີ້ແຫຼະ. ຫຼັງຈາກກິນເຂົ້າແລ້ວ ແລ້ວກໍໄປສ່ອງເບິ່ງສັດປ່າທີ່ເຄີຍມາກິນເຂົ້າໂພດຂອງເຮົາ ໄປການເບິ່ງ. ມື້ນີ້ກະໄດ້ໃສ່ກັບໄວ້ກະຫຼາຍລັງຢູ່ ແຕ່ບໍ່ແນ່ໃຈວ່າມັນຊິຖືກກັບ. ສັດອັນນີ້ມັນສະຫຼາດ ໜູນີ້ແຫຼະ ມັນລັກໄປທາງນີ້ທາງນັ້ນ ເຮົາໃສ່ແຮ້ວມັນກະບໍ່ຖືກ. ກິນໃຫ້ອີ່ມລູກ ເມື່ອກີ້ວ່າຫິວເຂົ້າ. ກິນ ກິນ ກິນໃຫ້ເບິດ ເຂົ້າກັບຂອງກິນ. ຕັກເອົາຕອນລູກ ເດ້ ຕອນໄກ່. ໃກ້ຈະອີ່ມແລ້ວບໍ່ລູກ? ຮະ? ໃກ້ຈະອີ່ມແລ້ວ. ໃກ້ຈະອີ່ມແລ້ວ. ເຂ ຄັກຢູ່ເດ້. ຕົ້ມໝາກແຕງກັບຍອດຂອງ. ຈະໄດ້ອີ່ມບໍ່? ອີ່ມ. ອີ່ມກິນເຂົ້າສາລີ. ຊ່ວງນີ້ພໍດີກິນເຂົ້າແລ້ວ ແລ້ວກະຊິໄປການເບິ່ງສັດປ່າທີ່ມັກມາກິນກະໂພດນີ້ແຫຼະ. ສ່ວນນ້ອງບົວພາກັບອັນຕຸກຕາເພິ່ນກະກຽມປູບ່ອນຢູ່ບ່ອນນອນນີ້ແຫຼະ ເພາະວ່າຊ່ວງນີ້ເຮົາ ຫຼັງຈາກເຮົາກິນເຂົ້າກະປະມານ 9 ໂມງແລ້ວເນາະ 9 ໂມງປາຍ. ໄປການເບິ່ງກໍບໍ່ເຫັນ ເພາະວ່າມັນໜາຕົ້ນເຂົ້າ ຕົ້ນເຂົ້າກັບເຂົ້າໂພດ. ບໍ່ໄດ້ຍິນຊ້ຳ. ຄວາມຈິງນີ້ ຄັນໜູໃຫຍ່ນີ້ໜ້າຈະໄດ້ຍິນຢູ່ ມັນກັດຕົ້ນເຂົ້າໂພດ ກັດ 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 ກັດ. ເບິ່ງ ຕົ້ນນີ້ຈົນມັນຍັງປຽກ ຍັງຕິດຂີ້ດິນ ໄວຂະໜາດ ມັນແລ່ນໜີ ບໍ່ເຫັນຊ້ຳ. ສາລີລົ້ມລົງ. ປ້າ ໄດ້ຍິນຢູ່ສຽງມັນກັດຕົ້ນເຂົ້າໂພດ ແຕ່ວ່າເຍືອງບໍ່ເຫັນໂຕ ເພາະວ່າມັນໜາຕົ້ນເຂົ້າ. ໂອ້ ບໍ່ໄດ້ພໍໂຕຊ້ຳ ຕົ້ນເຂົ້າໂພດສອງສາມຕົ້ນອີກລົ້ມຄືນນີ້. ໜູວາຍນີ້ແຫຼະ ຄັນບໍ່ໜູວາຍກໍໜູພຸກ. ນີ້ຈົນ 10 ໂມງແລ້ວ ເຮົາເລາະການເບິ່ງ ຊິກຽມມານອນນີ້ແຫຼະ. ບໍ່ໄດ້ ສຽງສັດປ່າ. ໂອ້ຍ ຢູ່ລຸ່ມຫັ້ນແຫຼະ. ຈັກສຽງຫຍັງ. ສຽງຜ່ານໂປດ. ຢູ່ພັງນັ້ນ. ເບື້ອງພູເບື້ອງນັ້ນ. ເຂົາຟານ. ໄປການເບິ່ງໜູກໍບໍ່ໄດ້ຊ້ຳ ໄດ້ຍິນສຽງ ຕະຟານໂປດ. ລູກກັບເມຍກໍນອນແລ້ວ. ພຸ້ນ ຄືບໍ່ກາງມຸງ ກາງທີ່ມຸງ. ຊ່ວງນີ້ກໍປະມານ 10 ໂມງ ລູກກັບເມຍກໍນອນແລ້ວ. ເອົາ ພໍ່ແມ່ພີ່ນ້ອງ ເຮົາກໍຊິຂໍຕົວໄປກ່ອນ ຊິເຂົ້ານອນແລ້ວ. ໄປເຍືອງເບິ່ງມັນ ໜູກໍບໍ່ໄດ້ຊ້ຳ ໄດ້ຍິນສຽງຟານປູດຢູ່ທາງນັ້ນ. ເອົາ ມື້ອື່ນເຊົ້າເຮົາຈຶ່ງເຈີກັນໃໝ່. ຕື່ນ ຕື່ນ ແຈ້ງແລ້ວ. ພໍດີແຈ້ງ ຊິກຽມໄປຢາມກັບໂຕເຮົາໃສ່ໄວ້. ເອົ້າ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມຊ່ອງເຮົາແຕ່ຕົ້ນຈົນຈົບ, ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງຢູ່ດີມີແຮງ, ຈົ່ງມີສຸຂະພາບແຂງແຮງ, ເຮັດອີ່ຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຢ່າເຈັບຢ່າຈົນພີ່ນ້ອງເອີຍ, ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.